ໃສເນາະ? ມາແຕ່ນາບໍ່? ມາແຕ່ນາບໍ່? ໄປເວລາ. ເກາະສີຊົມພູ. ເກາະກຳລັງງາມ. ອ້ອມຮອບ. ເປັນປ່າເປັນດົງ ສວນເຮັດໄຮ່ ເບິ່ງໄຮ່ເຮັດແທ້ໆ ຍອດພູ ສວນມັນຕົ້ນ ຫາກະປູກງາມ ຕົ້ນຫາກະຂຶ້ນ. ຈອດເບິ່ງກ່ອນ ມັນຕົ້ນ ໂອ້ ກຳລັງງາມ ຫຼາຍໆຕົ້ນ. ເລາະໄປເລື້ອຍໆເນາະ ເນາະ ບ່ອນໃດມັນງາມເນາະ ນີ້ເຮົາແວະໃຫ້ເບິ່ງເນາະ ມີສວນມີໄຮ່ເນາະ ເຮົາເບິ່ງສວນ ຍາມນີ້ເຂົ້າສວນເຂົ້າໄຮ່ກຳລັງຂຽວເດ້. ທາງເຂົ້າໄປເຂົ້າມາຢູ່ເນາະ. ຂອບເຂດນີ້ຈະແມ່ນຊົນເຜົ່າບຣູຫຼາຍເນາະ ເປັນເຂດ ທຳໄມໄລ່ບໍ່ຫຼາຍເນາະ. ໂອ້ ນາ ມີຫ້ວຍນ້ອຍ ຫ້ວຍນ້ອຍໄຫຼຜ່ານ. ມາໃສເນາະ? ມາແຕ່ນາບໍ່? ມາແຕ່ນາບໍ່? ໄປເວລາ. ໂອ້ໂຫ ໂອ້ ເຂົ້າກຳລັງງາມ ຂຽວ. ກວ້າງແທ້ ເອົາເຂົ້າ. ກຳລັງຂຽວ. ຍ່າງຂຶ້ນໄປເບິ່ງເທິງໆ ເບິ່ງເທິງພຸ້ນ. ດຽວບໍ່ລອດດອກ ກວ້າງ. ຄັບທຸກຄົນ. ຕໍ່ທຸກຄົນ ຫຼັງຈາກທີ່ເຮົາຂຶ້ນໄປເບິ່ງສວນເຂົາເນາະ ໄຮ່ເຂົາ ເຂົາກຳລັງງາມເນາະ. ເດີນທາງຕໍ່ ທາງຍັງຍາວໄກເນາະ ໄປກ່ອນມາເນາະ. ໂອ້ ເຂົ້າງາມເດ້ ແຖວເຂົ້າໄຮ່ ສ່ວນຫຼາຍກໍຜູ້ບໍ່ມີນາກໍເຮັດໄຮ່. ກຳລັງກ່ຽວ. ຫົວໜ້າ ລ້ຽງງົວລ້ຽງຄວາຍຢູ່ໄຮ່ຢູ່ນາ. ເຂົາບໍ່ໄດ້ໃສ່ປຸ໋ຍເດ້ແຖວນີ້ ເຮັດເຂົ້າ ເຂົ້າປູກ ເຂົ້ານາກັນແບບທຳມະຊາດ. ເບິ່ງເທິງເຂົ້າໄຮ່ ຍ່າງໄປເບິ່ງ ໄປເບິ່ງເຂົ້າເຂົາເຈົ້າກ່ອນ. ຂຽວອຸ້ມທຸ່ມ ຕາສະອອນທຸກຄົນ ຖີ່ຂະໜາດເນາະ ຖີ່ຂະໜາດ. ກຳລັງຂຽວງາມ ທີ່ນີ້ ໂອ້ ບັນຍາກາດ ຖ້າໃຜບໍ່ອອກເຂດນອກ ຖືວ່າບໍ່ເຫັນເນາະ. ຄລິບນີ້ຫາຖ່າຍໃຫ້ທຸກຄົນ FC ທັງຫຼາຍເນາະ ໄດ້ເບິ່ງເນາະ ວ່າບັນຍາກາດເຂດບ້ານເຮົາເປັນຈັ່ງໃດເນາະທຸກຄົນເນາະ. ທາງຕໍ່. ຂີ້ຕົມ ເຈົ້າຫາຂາຍໝາກແຕງ ແຕງອອກຈາກໄຮ່ຈາກສວນ ຂາຍຢູ່ຕົວເມືອງ ແຕງໄຮ່ ແຊບເດ້ທຸກຄົນ ຍາມນີ້ຫຼາຍ ພໍໄດ້ກິນ. ສວນມັນຕົ້ນ. ລ້ຽງງົວລ້ຽງຄວາຍ ລ້ຽງງົວບໍ່? ໂອ້ ເຮົາລ້ຽງງົວ ຄົນຊີວິດຢູ່ຊົນນະບົດ ລ້ຽງງົວລ້ຽງຄວາຍ ທຳໄຮ່ທຳສວນ ຢູ່ແບບນີ້ກໍສະບາຍເນາະ ບໍ່ໄດ້ຫຍຸ້ງກ່ຽວກັບ ຕື່ນເຊົ້າມາລ້ຽງງົວລ້ຽງຄວາຍ ຫາຢູ່ຫາກິນແບບທຳມະຊາດ ຄັກສຸດ ຢູ່ກັບທຳມະຊາດ. ເປັນບວກເປັນໜອງ. ເສັ້ນທາງກໍລຽບຕາມຕີນພູເນາະ ມີແຕ່ພູເມືອງ ເຂດນີ້ລະ. ທາງນີ້ເປັນທາງເກົ່າເດ້ທຸກຄົນເນາະ ຖ້າໃຜຮູ້ເນາະ ຕັ້ງແຕ່ສະໄໝສົງຄາມ ຄືເສັ້ນທາງລັບ ເສັ້ນທາງລັບເນາະ ການລຳລຽງຂົນສົ່ງທະຫານໃນເມື່ອກ່ອນເນາະ ຈາກເສັ້ນທາງ ຕໍ່ຈາກເສັ້ນທາງໂຮຈິມິນເນາະ ຈາກຫຼັງຄັງພຸ້ນແຫຼະເນາະ ບົວລະພາ ອອກສູ່ເມືອງວິລະບູລີ ເພື່ອປົດປ່ອຍຕົວເມືອງວິລະບູລີ. ນີ້ກໍແມ່ນເສັ້ນທາງ ແຕ່ເກົ່າເຂົາເອົາຫີນເລີຍ ເອົາຫີນປູທາງ ໃຊ້ແຮງງານຄົນເນາະ ຫີນປູລຽນໆ ເພື່ອໃຫ້ລົດຂົນສົ່ງລຳລຽງມັນຍັງມີຢູ່ເນາະ ຂາວໆນີ້ ເອົາມາປູ ມັນກໍຍັງຫຼົງເຫຼືອໄວ້ຢູ່ ແຕ່ມັນຈົມພື້ນກໍມີ. ຈົມຢູ່ທີ່ຫຼາຍປ່າຫຼາຍປີເນາະ ນີ້ໄປວ່າ ຂອງຊາວໄຮ່ຊາວນາ ສວນມັນຕົ້ນກະຈອກ. ທຳເອົາເງິນທີ່ຄົນມາຂາຍ ເຫື່ອແຮງຄອບຄົວກໍໄດ້ຈ້າງ. ນີ້ຄືມາບ່ອນທີ່ມັນຍັງເຫຼືອ ເປັນຫີນ ເຈົ້າແຮງງານຄົນຢູ່ ຄືທາງມັນລຳບາກ ເອົາຫີນໃສ່ບ່ອນລົດຄາ ບ່ອນລົດຄາລະເອົາຫີນໃສ່. ແຕ່ວ່າແຖວໃນຫົວພູນີ້ ໂອ້ ອຸດົມສົມບູນ ຄືວ່າໄຫຼຕະຫຼອດປີເດ້ເນາະ ໄຫຼຕະຫຼອດ. ນຍາກາດບ້ານເຮົາທຸກຄົນ. ເບິ່ງກໍເຂົ້າ.